ມາພີ່ນ້ອງ ດຽວຄລິບນີ້ຊິພາມາເລືອກແມ່ພັນແມງມັນສູ່ເຈົ້າ ເພາະວ່າຂ້ອຍຫັ້ນນະຢາກລ້ຽງແມງມັນ ຍ້ອນວ່າຂ້ອຍຫັ້ນນະມັກກິນອັນໄຂ່ແມງມັນຫັ້ນນະ ແຕ່ວ່າບ້ານພໍ່ຂ້ອຍອັນເອີ້ນເໝົາໂຄ້ນສູ່ເຈົ້າ ແຕ່ບໍ່ຮູ້ວ່າບ້ານອື່ນຫັ້ນເອີ້ນແບບໃດ. ອັນນີ້ຄືແມງມັນ ຫຼືວ່າເໝົາໂຄ້ນເນາະ ຂ້ອຍກຽມແມ່ພັນມັນໄວ້ ເພາະວ່າຂ້ອຍຫັ້ນຊິລ້ຽງ ຄິດຢາກລ້ຽງພີ່ນ້ອງ ແຕ່ຂ້ອຍກໍໄປສຶກສາມາໜ້ອຍໜຶ່ງແລ້ວເນາະ. ອັນນີ້ຄືແມງມັນທີ່ວ່າຂ້ອຍເກັບນຳດອກໄຟສູ່ເຈົ້າ ເພາະວ່າມັນມາຕອມດອກໄຟຫັ້ນນະ ຈຸຂ້ອຍໄຕ້ດອກໄຟ ໄຕ້ແມງໄມ້ຫັ້ນເນາະ ມັນມາ ແຕ່ວ່າຂ້ອຍກໍບໍ່ໄດ້ເອົາຫຼາຍສູ່ເຈົ້າ ແຕ່ວ່າມັນມາຫຼາຍຢູ່ ແຕ່ເຮົາບໍ່ໄດ້ເອົາຫຼາຍ ເພາະວ່າມັນຖືກນ້ຳນະ ບາງໂຕມັນຖືກນ້ຳລະ. ອັນນີ້ຂ້ອຍກໍຊອກເກັບເອົາໂຕທີ່ມັນບໍ່ຖືກນ້ຳ ໂຕທີ່ມັນໄຕ້ນຳດິນຫັ້ນແດ່ເນາະ ແຕ່ວ່າໂຕຖືກນ້ຳຫັ້ນແດ່ຫັ້ນນະ ຂ້ອຍກໍເລີຍເອົາມາໄວ້ເປັນແມ່ພັນທົດລອງສູ່ເຈົ້າເອີຍ. ອັນນີ້ຢູ່ໃນຊ່ວງທົດລອງເດີພີ່ນ້ອງ ເພາະວ່າຂ້ອຍກໍບໍ່ເຄີຍລ້ຽງເນາະ ແຕ່ຂ້ອຍຢາກລ້ຽງສູ່ເຈົ້າເອີຍ ຍ້ອນຄວາມມັກ. ເອົາ ຫຼັງຈາກທີ່ເຮົາເອົາແມ່ພັນມາລົງຊາມໄວ້ ແລ້ວກະຊິໄດ້ເອົາພາເຂົ້າມາອັດໄວ້ພີ່ນ້ອງ ເພາະວ່າເຮົາຊິປ່ອຍໃຫ້ມັນປະສົມພັນກັນເນາະ. ຫຼັງຈາກນັ້ນ ມື້ອື່ນເຊົ້າເຮົາຈັ່ງມາໄຂເບິ່ງສູ່ເຈົ້າເອີຍ. ຫຼັງຈາກທີ່ເຮົາຂັງແມງມັນໄວ້ໝົດຄືນແລ້ວ ເຮົາກະຊິມາເອົາແມ່ພັນລົງຈອກພີ່ນ້ອງ ບັດນີ້ນະ. ອັນນີ້ຄືແມ່ພັນທີ່ວ່າມັນປະສົມພັນແລ້ວສູ່ເຈົ້າ ປະສົມພັນແລ້ວລະປີກມັນຊິຫຼົ່ນເນາະ ໂຕໃດທີ່ວ່າປະສົມພັນແລ້ວປີກມັນກະຊິຫຼົ່ນ ມັນກຽມ ມັນພ້ອມທີ່ຈະໄຂ່ ພ້ອມທີ່ຈະຄວັດຂວາຍລົງດິນໄປໄຂ່ແລ້ວພີ່ນ້ອງ. ຂ້ອຍກໍເລີຍມາກຽມເອົາໃສ່ຈອກບັດນີ້ ຫຼັງຈາກທີ່ມັນຫຼົ່ນປີກມັນຫຍັງແລ້ວ ລະກະເອົາມາໃສ່ຈອກໄວ້ເນາະ ເພາະວ່າເຮົາຊິໃຫ້ມັນຄວັດຂວາຍລົງຈອກນີ້. ຫຼັງຈາກນັ້ນເຮົາກໍຊິມາຕິດຕາມເປັນໄລຍະໄລຍະສູ່ເຈົ້າ. ແຕ່ວ່າຂັ້ນຕອນຕອນທີ່ປະສົມດິນປະສົມນ້ຳນີ້ ຂ້ອຍຈະບໍ່ໄດ້ຖ່າຍພີ່ນ້ອງເອີຍ ເພາະວ່າຄວາມຈຳໃນໂທລະສັບຂ້ອຍເຕັມ ກໍເລີຍລັດຂັ້ນຕອນເອົາເນາະ ເພາະວ່າຖ່າຍໄປບຶດໜຶ່ງມັນກໍເຕັມ ບຶດໜຶ່ງກໍເຕັມ ຂ້ອຍກໍເລີຍບໍ່ໄດ້ຖ່າຍ. ແລ້ວຂ້ອຍກໍມາຖ່າຍລັດຂັ້ນຕອນຕອນທີ່ເອົາແມງມັນລົງຈອກມາໃຫ້ພີ່ນ້ອງໄດ້ເບິ່ງ ພີ່ນ້ອງເອີຍ ສຶກສາໄປນຳກັນ ເພາະວ່າໂຕນີ້ກໍຄືຂ້ອຍລ້ຽງເປັນເທື່ອທຳອິດເນາະພີ່ນ້ອງ. ຂ້ອຍກໍບໍ່ເຄີຍໄດ້ລ້ຽງຈັກເທື່ອສູ່ເຈົ້າເອີຍ ແລະເທື່ອນີ້ກໍເປັນການທົດລອງ ຫຼືວ່າສຶກສາໄປກໍວ່າແມ່ນສູ່ເຈົ້າ ເພາະວ່າຂ້ອຍຊິໄດ້ຕິດຕາມມັນເປັນໄລຍະໄລຍະເນາະພີ່ນ້ອງ. ຫຼັງຈາກທີ່ເຮົາເອົາລົງດິນມື້ໜຶ່ງ ສອງມື້ ສາມມື້ຈັ່ງຊີ້ ມັນຊິເປັນຈັ່ງໃດເນາະ. ແລະຂ້ອຍກໍຊິບໍ່ໄດ້ໃສ່ຫຼາຍເດີພີ່ນ້ອງ ຂ້ອຍຊິໃສ່ຈອກລະໂຕ ຈອກລະໂຕນີ້ ພີ່ນ້ອງນີ້ເຫັນບໍ່ ເມື່ອກີ້ນີ້ ມັນເລີ່ມຄວັດຂວາຍ. ອັນນີ້ນີ້ເອົາໃສ່ມື້ເຊົ້ານີ້ສູ່ເຈົ້າເອີຍ ຕອນສວຍຂ້ອຍກໍເລີ່ມມາເປີດເບິ່ງເນາະ ມັນກໍເລີ່ມຄວັດຂວາຍສູ່ເຈົ້ານີ້. ບາງໂຕມັນຄວັດຂວາຍແລ້ວເຫັນບໍ່ ໂຕນີ້ ຄືໂຕນີ້ນີ້ເລີ່ມຄວັດຂວາຍແລ້ວ ຫົວປັກລົງແລ້ວເຫັນບໍ່ ອັນນີ້ນີ້ ນີ້ເລີ່ມຄວັດຂວາຍຄວັດຮູລົງລະ. ຫຼັງຈາກນີ້ເຮົາກໍຊິໄດ້ຕິດຕາມພຶດຕິກຳຂອງມັນສູ່ເຈົ້າ ແຕ່ລະມື້ ແຕ່ລະມື້ໄປວ່າມັນຊິເຮັດຈັ່ງໃດ ຊິຄວັດຈັ່ງໃດ ຊິຢູ່ແນວໃດຫັ້ນນະ. ເຮົາຊິໄດ້ຕິດຕາມໄປແຕ່ລະມື້ ແຕ່ລະມື້ ເບິ່ງພຶດຕິກຳຂອງມັນສູ່ເຈົ້າ ເພາະວ່າຂ້ອຍຫັ້ນນະ ເພາະວ່າຂ້ອຍກໍກຳລັງສຶກສາ ກຳລັງຮຽນເນາະ ຂ້ອຍກໍຢ້ານມັນຕາຍແດ່ ກໍຊິໄດ້ຈອບເຊົ້າຈອບແລງ ຈອບທຸກມື້ພີ່ນ້ອງ. ຕອນນີ້ຫຼັງຈາກທີ່ເຮົາປ່ອຍແມ່ແມງມັນໄດ້ປະມານສີ່ມື້ພີ່ນ້ອງ ນີ້ ມັນກໍຄວັດຂວາຍສູ່ເຈົ້າເດ້ ມັນຊິເປັນຂວາຍແບບນີ້ນະ ເຫັນບໍ່ ມັນຊິເປັນຂວາຍ ນີ້ຄືຂວາຍມຸດອີ່ຫຍັງນີ້ແຫຼະ ມັນຊິຄວັດຂວາຍລົງເບິດ ນີ້ ມັນຊິຄວັດຂວາຍເບິດທຸກຈອກເລີຍພີ່ນ້ອງນີ້ ມັນຊິເປັນຂວາຍແບບນີ້ ນີ້ ຄືຂວາຍມຸດນີ້ແຫຼະ. ແລ້ວມັນກໍຊິໄປຂຸດນຳດ້ານ ບາງໂຕມັນກໍຊິເຈາະລົງນຳອັນກາງຈອກ ບາງໂຕມັນກໍຊິເຈາະລົງນຳຂອບຈອກສູ່ເຈົ້າ ນີ້ເຫັນບໍ່ ໂຕນີ້ມັນຊິເປັນທາງມັນເຈາະລົງນີ້ ມັນເຈາະລົງໄດ້ເຄິ່ງໜຶ່ງແລ້ວນີ້ນະ ປະມານສີ່ມື້ໂຕນີ້. ເຫັນບໍ່ ເຫັນຮອຍມັນເຈາະລົງບໍ່ພີ່ນ້ອງ? ນີ້ເຮົາຊິຕິດຕາມພຶດຕິກຳມັນແບບນີ້ເນາະ. ອັນນີ້ໄດ້ສີ່ມື້ແລ້ວ ມັນເຈາະລົງຍັງບໍ່ຮອດພື້ນ ແຕ່ບໍ່ແນ່ໃຈວ່າມັນຊິເຈາະລົງຈຳພື້ນບໍ່ພີ່ນ້ອງ. ດຽວມາຕິດຕາມຕໍ່ໄປ. ນີ້ເບິດທຸກຈອກພີ່ນ້ອງ ໄດ້ຫຼາຍຈອກເຕີບນີ້. ໂຕນີ້ນີ້ຫາກໍເອົາໃສ່ໃໝ່ອີກສູ່ເຈົ້າ ເພາະວ່າມື້ຕໍ່ມານີ້ມັນໄດ້ແມງມັນອີກ ຂ້ອຍກໍເລີຍມາເຮັດອີກນະ. ກໍເລີຍເອົາມາໃສ່ໄດ້ຫຼາຍຈອກເຕີບພີ່ນ້ອງ. ມາພີ່ນ້ອງ ມາເບິ່ງມື້ທີເຈັດ ອັນນີ້ຄືມື້ທີເຈັດເດີສູ່ເຈົ້າ. ມາເບິ່ງວ່າມັນຊິເປັນຈັ່ງໃດແລ້ວເນາະ ມັນຊິໄຂ່ແລ້ວບໍ່ ຫຼືເປັນຈັ່ງໃດ ມັນຊິເຈາະຮູແລ້ວບໍ່. ອັນຈອກທາງຫຼັງນີ້ແມ່ນຂ້ອຍເອົາມາໃສ່ໃໝ່ເດີສູ່ເຈົ້າເດີ. ອັນນີ້ນະ ເກັບມາໃສ່ໃໝ່. ຂ້ອຍເຮັດນັ້ນ ເພາະວ່າຂ້ອຍໄດ້ຕື່ມອີກ ແລ້ວຂ້ອຍມາຂະຫຍາຍມັນອອກໃຫ້ມັນໄດ້ຫຼາຍໆຈອກ ກະວ່າຊິໃຫ້ມັນໄດ້ປະມານ 20 ຫຼື 30 ປະມານນີ້. ເພາະວ່າເວລາທີ່ມັນໄຂ່ມັນຫຍັງແລ້ວ ເຮົາກໍຊິໄປຝັງໄວ້ດິນເນາະສູ່ເຈົ້າ. ໃຫ້ມັນໄຂ່ແລ້ວເຮົາກໍຊິໄປຝັງດິນໄວ້ພຸ້ນແຫຼະ ປະມານ 2 ເດືອນ ຫຼື 3 ເດືອນພຸ້ນແຫຼະ ປ່ອຍມັນໄຂ່ມັນພ້ອມ ໃຫ້ມັນມີມົດງານຫຼາຍໆ ແລ້ວຈັ່ງຊິເອົາໄປລົງດິນພີ່ນ້ອງ. ເພາະວ່າ ຄືມົດງານເນາະ ຄືເປັນມົດງານຫັ້ນ ຄືມົດທີ່ຢູ່ກັບແມງມັນໂຕນີ້ ສູ່ເຈົ້າ ເປັນໂຕນ້ອຍໆ ຫາລ້ຽງແມງມັນ ຄືແມງມັນໂຕທີ່ຂ້ອຍປ່ອຍເຂົ້າໄປນະ ມັນຊິເປັນນາງພະຍາ ຄອຍໄປໄຂ່ເນາະພີ່ນ້ອງ ເວລາມັນເຈາະໂພງເຂົ້າໄປ ມັນຊິໄປໄຂ່ ແລ້ວມັນກໍຊິໄປນອນຢູ່ໃນຫັ້ນ ສູ່ເຈົ້າ ມັນບໍ່ຫາຢູ່ຫາກິນລະໃດ໋ ຊ່ວງມັນໄຂ່ນະ ແລະມີແຕ່ມົດງານນັ້ນຫາອາຫານເຂົ້າໄປໃຫ້ເນາະ ມີແຕ່ວ່າໃຫ້ມັນມີມົດຫຼາຍໆ ແລ້ວຂ້ອຍຈັ່ງຊິເອົາລົງດິນ. ອັນນີ້ຄືຂ້ອຍເອົາມາໃໝ່ເດີສູ່ເຈົ້າ ອັນນີ້ນະ ຂ້ອຍເກັບໃໝ່ແລ້ວຂ້ອຍເອົາມາໃສ່ໃໝ່ເນາະ ສ່ວນໂຕເກົ່າຫັ້ນມັນຂວັດຂວາຍໄປໝົດແລ້ວ ແລ້ວໂຕນີ້ຫັ້ນເປັນໂຕໃໝ່ທີ່ເອົາລົງໃໝ່. ດຽວມາຕິດຕາມວ່າທັງໂຕໃໝ່ທັງໂຕເກົ່ານະ ມັນຊິເປັນຈັ່ງໃດ. ມາພີ່ນ້ອງ ດຽວຊິພາມາເບິ່ງແມງມັນ 10 ມື້ ເຫັນບໍ່ພີ່ນ້ອງ ແມງມັນ 10 ມື້ມັນເລີ່ມໄຂ່ແລ້ວສູ່ເຈົ້າເອີຍ. ອັນນີ້ຂາວໆນີ້ນະພີ່ນ້ອງ ຄືໄຂ່ມັນເດີ ມັນຂວັດຂວາຍລົງໄປ ມັນເຈາະໂພງທາງໃນນະ ແລ້ວມັນໄຂ່ແລ້ວສູ່ເຈົ້ານີ້ ມັນໄຂ່ທຸກປ່ອງເລີຍ ນີ້ພີ່ນ້ອງເຫັນບໍ່ ເປັນໂພງນະ ເຫັນບໍ່ນີ້. ແຕ່ວ່າແມ່ມັນບໍ່ໄດ້ຕາຍເດີພີ່ນ້ອງ ມັນບໍ່ໄດ້ຫາຢູ່ຫາກິນ ບໍ່ໄດ້ອອກມາຫາຢູ່ຫາກິນເລີຍສູ່ເຈົ້າເອີຍ. ຖືວ່າສຳເລັດໄປແລ້ວພີ່ນ້ອງ ຂັ້ນຕອນໂຕນີ້ເນາະ. ດຽວຊິພາພີ່ນ້ອງມາເບິ່ງແຕ່ລະຈອກ ແຕ່ລະຈອກວ່າມັນຊິເປັນຈັ່ງໃດ ມັນຊິຄືກັນບໍ່ ມັນຊິໄຂ່ທຸກຈອກບໍ່ສູ່ເຈົ້າ. ນີ້ມາເບິ່ງນຳກັນພີ່ນ້ອງ ນີ້ ໂຕນີ້ແຮ່ງໄຂ່ຫຼາຍພີ່ນ້ອງ ເຫັນບໍ່ ຂາວໆນີ້ນະ ໂຕນີ້ມັນເປັນໂພງໃຫຍ່ ແມ່ມັນເໜັງຢູ່ເດ້ສູ່ເຈົ້າ ທາງໃນຫັ້ນນະ. ນີ້ເຮົາຊິມາເບິ່ງແຕ່ລະຈອກ ແຕ່ລະຈອກ ເພາະວ່າຂ້ອຍກໍຢ້ານມັນຕາຍສູ່ເຈົ້າເອີຍ ໄດ້ສັງເກດໄດ້ຕິດຕາມມັນ. ຫຼັງຈາກນີ້ລະຂ້ອຍກໍຊິໄດ້ເອົາຝາຫັ້ນງວມໄວ້ພີ່ນ້ອງ. ອັນຝາທີ່ຂ້ອຍງວມນີ້ນະສູ່ເຈົ້າ ມັນຊິລະບາຍອາກາດໄດ້ເດີ ມັນຊິເປັນຮູຢູ່ເຄິ່ງກາງທາງເທິງມັນຫັ້ນນະ. ມັນຊິມີຮູລະບາຍ ເພາະວ່າຂ້ອຍຊິອັດໄວ້ເພື່ອວ່າບໍ່ໃຫ້ດິນມັນແຫ້ງເນາະ ຂ້ອຍບໍ່ຢາກໃຫ້ດິນມັນແຫ້ງ. ເພາະວ່າຖ້າວ່າເຮົາບໍ່ອັດຝາຫັ້ນນະ ລະດິນມັນຊິແຫ້ງໄວເນາະ. ເພາະວ່າຄັນມັນແຫ້ງລະຂ້ອຍກໍຊິໄດ້ສີດນ້ຳໃສ່ສູ່ເຈົ້າ ບໍ່ໃຫ້ມັນແຫ້ງ ບໍ່ໃຫ້ມັນໂຄ ເພາະວ່າໃຫ້ມັນສະດວກເວລາທີ່ແມງມັນເຮົາເຈາະໂພງຫັ້ນນະ. ເອົ້າ ມີແຕ່ວ່າຕໍ່ໄປນີ້ ຂັ້ນຕອນຕໍ່ໄປກໍຊິໄດ້ໃຫ້ພໍ່ໃຫ້ແມ່ຄອຍຕິດຕາມເບິ່ງບາດນີ້ ເພາະວ່າຂ້ອຍກຽມໄປເຂົ້າວຽກແລ້ວສູ່ເຈົ້າ. ຫຼັງຈາກທີ່ກັບມາແຕ່ເຮັດວຽກເນາະ ຫຼັງຈາກທີ່ກັບມາພັກ ຈັ່ງຊິມາຕິດຕາມເບິ່ງຕື່ມສູ່ເຈົ້າ. ແຕ່ວ່າຊ່ວງໃຫ້ອາຫານມັນກໍພຸ້ນແຫຼະ ກໍຊິປະມານລະຫວ່າງ 2 ຫາ 3 ເດືອນ. ດຽວມາຕິດຕາມເບິ່ງອີກສູ່ເຈົ້າ ຊ່ວງໃຫ້ອາຫານ ເບິ່ງວ່າຖ້າວ່າມັນມີມົດເນາະ ມີລູກມັນມີມົດຂຶ້ນມາຫັ້ນນະ ແລ້ວເຮົາຈັ່ງຊິໃຫ້ອາຫານມັນ ເພື່ອວ່າໃຫ້ມົດຫັ້ນຄາບອາຫານລົງໄປໃຫ້ແມ່ເປ້ງມັນ ເຂົາເອີ້ນແມ່ເປ້ງເນາະ ໂຕໃຫຍ່ໆນີ້ນະ. ເອົາ ສຳລັບຄລິບນີ້ກໍຊິໄດ້ຈົບແລ້ວເດີພີ່ນ້ອງ ເຈີກັນໃໝ່ໃນຄລິບຕໍ່ໄປ. ຖ້າເບິ່ງວ່າບໍ່ຮູ້ວ່າເດືອນໃດຊິໄດ້ເອົາລົງດິນ ປະມານ ຂ້ອຍກະວ່າປະມານ 3 ຫຼື 4 ເດືອນພຸ້ນແຫຼະ. ເບິ່ງຕິດຕາມເບິ່ງວ່າ ຖ້າວ່າມັນມີມົດແລ້ວເນາະ ມົດຫຼາຍແລ້ວຈັ່ງຊິຝັງດິນສູ່ເຈົ້າ ຊິເອົາໄປຝັງໄວ້ແຕ່ລະຈຸດແຕ່ລະຈຸດ. ເຈີກັນໃນຄລິບໜ້າເດີພີ່ນ້ອງ. ສຳລັບຄລິບນີ້ກະຂໍລາ ບາຍບາຍ.